ຕົ້ນໝາກແສດ ຫຼື ໝາກຊາຕີ ຖືກຈັດຢູ່ໃນປະເພດໄມ້ພຸ່ມ ຫຼື ຕົ້ນໄມ້ຂະໜາດນ້ອຍ. ໃບ ແລະ ໝາກຂອງມັນເປັນຮູບຄືຫົວໃຈ. ໝາກຂອງມັນມີເປືອກເປັນໜາມແຂງ ສີນ້ຳຕານແດງ ແລະ ມີແກ່ນນ້ອຍໆ ຮູບສາມຫຼ່ຽມ ບັນຈຸຢູ່ເປັນຈຳນວນຫຼວງຫຼາຍ. ເຊື່ອກັນວ່າ ໝາກແສດມີຕົ້ນກຳເນີດມາຈາກປະເທດບຣາຊິລ ແລະ ນຳມາປູກຢູ່ອາຊີຕາເວັນອອກສຽງໃຕ້ ຕັ້ງແຕ່ປະມານ 400 ປີກ່ອນ. ແກ່ນຂອງໝາກແສດແມ່ນແຫຼ່ງສີທຳມະຊາດທີ່ຮູ້ຈັກກັນດີ. ຊ່າງຍ້ອມສີສາມາດນຳເອົາມາຍ້ອມເປັນສີເຫຼືອງ ແລະ ສີແສດ. ກ່ອນການເລີ່ມຕົ້ນການຍ້ອມ, ຊ່າງຍ້ອມສີຄວນກະກຽມວັດຖຸດິບ ແລະ ອຸປະກອນທີ່ຈຳເປັນເສຍກ່ອນ. ສູດສຳລັບຍ້ອມໄໝ 1 ກິໂລ ມີດັ່ງນີ້: ໜຶ່ງ ເສັ້ນໄໝ 1 ກິໂລ, ສອງ ແກ່ນໝາກແສດ 1 ກິໂລ, ສາມ ຫີນສົ້ມ 50 ກຣາມ ແລະ ນອກນັ້ນຍັງຕ້ອງການນ້ຳສະອາດ 50 ລິດ ສຳລັບການຕົ້ມສະກັດສີ ແລະ ອີກຈຳນວນຫຼາຍພໍສົມຄວນ ເພື່ອໃຊ້ໃນການກະກຽມ ແລະ ທຳຄວາມສະອາດເສັ້ນໄໝ. ອຸປະກອນທີ່ຕ້ອງການມີດັ່ງນີ້: ໜຶ່ງ ໝໍ້ສະແຕນເລດ ສອງເຖິງສາມໜ່ວຍ, ສອງ ບ່ວງ, ສາມ ເຊືອກ, ສີ່ ຜ້າຝ້າຍນ້ຳເຂົ້າ. ເມື່ອວັດຖຸດິບ ແລະ ອຸປະກອນຖືກກະກຽມຮຽບຮ້ອຍແລ້ວ, ກໍສາມາດດຳເນີນການຕົ້ມສະກັດສີໄດ້. ຂັ້ນຕອນທີໜຶ່ງ ແມ່ນການຍ່ອງແກ່ນເພື່ອແຍກນວນສີອອກຈາກເມັດ. ວິທີການແມ່ນຖອກແກ່ນລົງໃນໝໍ້, ຕື່ມນ້ຳໃສ່ ແລ້ວໃຊ້ມືຍ່ອງຈົນແກ່ນລ່ອນດີ ແລະ ເຫັນນ້ຳກາຍເປັນສີແສດ. ຂັ້ນຕອນທີສອງ ນຳເອົາແກ່ນ ແລະ ນ້ຳທີ່ຍ່ອງແລ້ວນັ້ນເທລົງໃສ່ໝໍ້ ແລ້ວເອົານ້ຳ 25 ລິດຕື່ມໃສ່. ການນຳໃຊ້ໝໍ້ສະແຕນເລດແມ່ນດີທີ່ສຸດ ເພາະມັນຈະບໍ່ມີປະຕິກິລິຍາທາງເຄມີກັບທາດສີ. ແກ່ນ ແລະ ນ້ຳຈະຖືກຕົ້ມຢ່າງໜ້ອຍ 30 ນາທີ ເພື່ອສະກັດເອົາທາດສີຄັ້ງທີໜຶ່ງ. ຫຼັງຈາກຕົ້ມຄັ້ງທີໜຶ່ງແລ້ວ, ນຳເອົາຊາມ ຫຼື ໝໍ້ມາວາງ ແລະ ເອົາຜ້າຝ້າຍນ້ຳເຂົ້າສະອາດປົກປາກຂອງມັນ ເພື່ອທຳການຕອງເອົານ້ຳສີ. ຍົກໝໍ້ອອກຈາກເຕົາ, ຖອກນ້ຳຕົ້ມຕອງຜ່ານຜ້າ ແລະ ເກັບໄວ້ໃນໝໍ້. ເມື່ອຕົ້ມ ແລະ ຕອງເອົາສີຄັ້ງທີໜຶ່ງໄດ້ແລ້ວ, ກໍເກັບຮັກສາໄວ້ ແລະ ເທນ້ຳອີກ 25 ລິດລົງໃນໝໍ້ແກ່ນໝາກແສດເກົ່າທີ່ຕົ້ມໄປແລ້ວນັ້ນ. ຕົ້ມຕື່ມອີກ 30 ນາທີ ເພື່ອເປັນການສະກັດສີຄັ້ງທີສອງ. ເຮັດແບບນີ້ກໍເພື່ອຮັບປະກັນວ່າທາດສີທີ່ມີຢູ່ໃນແກ່ນຖືກດຶງອອກມາໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້. ເມື່ອຕົ້ມສຳເລັດອີກເທື່ອໜຶ່ງ, ຕ້ອງໄດ້ມີການຕອງເອົານ້ຳສີເປັນຄັ້ງທີສອງ ແລະ ຮ່ວມກັນໄວ້ກັບນ້ຳສີທີ່ຕອງແລ້ວຄັ້ງທີໜຶ່ງ ແລະ ບັດນີ້ກໍໄດ້ນ້ຳສີຈາກທຳມະຊາດທີ່ພ້ອມແລ້ວສຳລັບການຍ້ອມ. ໃນຂະບວນການຍ້ອມ, ຂັ້ນຕອນທີໜຶ່ງ, ຊ່າງຍ້ອມສີຈະເລີ່ມດ້ວຍການມັດປອຍໄໝດ້ວຍເຊືອກແບບຫຼົມໆ ເພື່ອໃຫ້ເສັ້ນໄໝສາມາດເຄື່ອນເໜັງ ແລະ ຊຶມຊັບເອົານ້ຳໄດ້ຢ່າງສະດວກ. ເຊືອກຈະຊ່ວຍຮັກສາໂຕ່ງຂອງປອຍໄໝບໍ່ໃຫ້ຫຍຸ້ງ. ຫຼັງຈາກມັດປອຍໄໝແລ້ວ, ນຳມັນໄປແຊ່ນ້ຳປະໄວ້ປະມານ 30 ນາທີ ກ່ອນຈະເອົາອອກມາບິດນ້ຳອອກ ແລະ ຖົກໃຫ້ໝາດນ້ຳ. ການແຊ່ເສັ້ນໃຍກ່ອນການຍ້ອມ ແມ່ນເພື່ອທຳຄວາມສະອາດຄາບມັນ ແລະ ສິ່ງປົນເປື້ອນອື່ນໆ, ເຊິ່ງຈະຊ່ວຍເຮັດໃຫ້ເສັ້ນໃຍພ້ອມທີ່ຈະດູດຊຶມເອົານ້ຳຍ້ອມເຂົ້າໄປໃນຕົວມັນໄດ້ດີຂຶ້ນ. ການຍ້ອມດ້ວຍແກ່ນໝາກແສດ ແມ່ນຈະຕ້ອງໄດ້ໃຊ້ວິທີການຍ້ອມຮ້ອນ, ເຊິ່ງມັນຕ້ອງການອຸນຫະພູມສູງຈາກການຕົ້ມ ເພື່ອຊ່ວຍໃຫ້ເສັ້ນໃຍສາມາດດູດຊຶມເອົາທາດສີໄດ້ດີກວ່າ ແລະ ຕິດທົນນານກວ່າ. ນຳເອົາໄໝທີ່ໝາດນ້ຳນັ້ນລົງໄປຈຸ່ມໃນໝໍ້ນ້ຳຍ້ອມ ແລະ ຕ້ອງເຮັດໃຫ້ເສັ້ນໄໝສາມາດອາບນ້ຳສີໄດ້ເວລາດຽວກັນໄດ້ເທົ່າໃດຍິ່ງດີ. ນີ້ກໍເພື່ອຮັບປະກັນໃຫ້ເສັ້ນໃຍສາມາດດູດຊຶມເອົາສີໄດ້ເທົ່າທຽມກັນ, ຈຶ່ງຈະໄດ້ໄໝຍ້ອມທີ່ມີສີງົດງາມສະໝ່ຳສະເໝີ. ຕົ້ມໄໝໃນນ້ຳຍ້ອມແກ່ນໝາກແສດ 30 ນາທີ. ໃນເວລາຕົ້ມ, ຕ້ອງໄດ້ມີການຄວບຄຸມອຸນຫະພູມບໍ່ໃຫ້ຟົດແຮງເກີນໄປ, ເພາະຈະເຮັດໃຫ້ໄໝຫຍຸ້ງພັນກັນ. ຊ່າງຍ້ອມສີຄວນໝັ່ນສັງເກດເບິ່ງເສັ້ນໄໝ ເພື່ອບໍ່ໃຫ້ສ່ວນໃດໜຶ່ງຟູຢູ່ໜ້ານ້ຳ, ເພາະຈະເຮັດໃຫ້ໄໝດ່າງ. ເມື່ອຕົ້ມແລ້ວ, ນຳເອົາປອຍໄໝອອກຈາກໝໍ້ ແລະ ເອົາໄປລ້າງໃນນ້ຳສະອາດ, ໄລ້ຫຼາຍໆນ້ຳ, ເຮັດຊ້ຳໄປມາຈົນກວ່າສັງເກດເຫັນວ່ານ້ຳທີ່ໃຊ້ນັ້ນໃສດີ, ຈຶ່ງຢຸດເຊົາ. ຂັ້ນຕອນທີສາມ ແມ່ນຂັ້ນຕອນການໃຊ້ສານຈັບສີ, ເຊິ່ງຈະນຳໃຊ້ສານຫີນສົ້ມ. ສູດສຳລັບການຍ້ອມໄໝ 1 ກິໂລ ແມ່ນຕ້ອງການນ້ຳ 24 ລິດ ປະສົມກັບຫີນສົ້ມ 50 ກຣາມ. ນຳເອົາຫີນສົ້ມມາແກ່ງໃນນ້ຳ ແລະ ຄົນຈົນມັນລະລາຍດີ. ເມື່ອກະກຽມນ້ຳປະສົມສານຫີນສົ້ມໄດ້ແລ້ວ, ກໍນຳເອົາເສັ້ນໄໝລົງແຊ່ໂດຍບໍ່ຕ້ອງຕົ້ມ ແລະ ປະໄວ້ 20 ນາທີ. ການແຊ່ນ້ຳສານຫີນສົ້ມນີ້ແມ່ນເພື່ອກຳນົດສີ, ເຮັດໃຫ້ໄໝທີ່ຍ້ອມອອກມາມີສີທີ່ສົດໃສຂຶ້ນ ແລະ ຍັງຊ່ວຍເຮັດໃຫ້ສີຕິດທົນນານ, ບໍ່ຕົກສີງ່າຍ. ຫຼັງຈາກແຊ່ແລ້ວ, ນຳໄປລ້າງນ້ຳໃຫ້ດີ. ການຍ້ອມດ້ວຍແກ່ນໝາກແສດ ແມ່ນຕ້ອງການການຕົ້ມສອງຮອບ, ນຳເອົາໄໝກັບລົງໄປໃນໝໍ້ນ້ຳຍ້ອມເກົ່າເປັນຄັ້ງທີສອງ ແລະ ຕົ້ມອີກ 30 ນາທີ. ເມື່ອຕົ້ມແລ້ວ, ໄລ່ນ້ຳອີກຫຼາຍໆຄັ້ງ. ເຮັດແບບນີ້ຈົນກວ່າບໍ່ມີສີຕົກອອກມາຈາກໄໝ ແລະ ສັງເກດເຫັນນ້ຳໃສດີ. ຫຼັງຈາກໄລ່ດີແລ້ວ, ຫ້ອຍປອຍໄໝໃສ່ສ້າວ, ທົກ ແລະ ຕາກໃນຮົ່ມ ບ່ອນທີ່ມີລົມລ່ວງດີ.